ມາເຂົ້າວຽກເຂົ້າງານຊະ. ມາ. Active learning. ເອື້ອຍສອນນີ້ໄດ້ລົມກັນແລ້ວເນາະ ຫຼືວ່າຍັງ? ບໍ່ຮູ້. Active learning Active learning ນີ້ເປັນພາສາອັງກິດ ພາສາລາວລະແມ່ນການຮຽນຮູ້ໂດຍເນັ້ນຜູ້ຮຽນເປັນໃຈກາງ ທີ່ເຮົາເຄີຍໄດ້ຍິນກັນມາຕະຫຼອດແລ້ວແຫຼະ. ແລ້ວວັນນີ້ເຮົາລອງເວົ້າເບິ່ງດູວ່າ ການຮຽນ ຫຼືວ່າການຈັດການສອນ ມັນເວົ້າສອງແບບເດ້. ການຮຽນໂດຍເນັ້ນຜູ້ຮຽນເປັນໃຈກາງກໍໄດ້ ການສອນໂດຍເນັ້ນຜູ້ຮຽນເປັນໃຈກາງກໍໄດ້ ອັນນີ້ເນາະ. ແຕ່ຕາມເນື້ອໃນລະແມ່ນການຮຽນ learning ນະ ໂດຍເນັ້ນຜູ້ຮຽນເປັນໃຈກາງ ໂດຍເນັ້ນຜູ້ຮຽນເປັນໃຈກາງ. ຕົວນີ້ນີ້ເຮົາເຂົ້າໃຈຈັ່ງໃດ? ເຮົາຈະໃຊ້ເວລາບໍ່ຫຼາຍ ຍັງເຄິ່ງຊົ່ວໂມງ. ກໍໄດ້ ເຂົ້າໃຈວ່າເນັ້ນໃຫ້ນັກຮຽນຄົ້ນຄິດ ເນັ້ນໃຫ້ນັກຮຽນລົງມືປະຕິບັດຫຼາຍກວ່ານັ່ງຟັງເຮົາເວົ້າ. ແມ່ນ. ເນັ້ນໃຫ້ນັກຮຽນຄົ້ນຊອກຫາຄຳຕອບດ້ວຍຕົວຂອງເຂົາເຈົ້າເອງ, ກະຕຸ້ນໃຫ້ເຂົາເຈົ້າໄດ້ໃຊ້ຄວາມຄິດກັບຫົວຂໍ້ທີ່ເຮົາໃຫ້ ແລະ ໃຫ້ເຂົາເຈົ້າເຂົ້າໃຈຢ່າງແທ້ຈິງເຖິງຫົວຂໍ້ທີ່ເຮົາກຳລັງອະທິບາຍ. ນີ້ຄືເນັ້ນນັກຮຽນໃຈກາງ, ບໍ່ແມ່ນທຸກຢ່າງເຮົາໄປປ້ອນໃຫ້ໝົດ. ຄືເອື້ອຍສອນພາສາລາວ, ເອື້ອຍເນັ້ນໃຫ້ເຂົາສະແດງຄວາມຄິດເຫັນກ່ອນ. ເຈົ້າຄິດແນວນີ້ ໂອເຄ ເຈົ້າຄິດແນວນີ້ ເຈົ້າເດຄິດແນວໃດ? ຄິດແນວນີ້ ໂອເຄ ເຈົ້າຄິດແນວນີ້ ຕ່າງຄົນຕ່າງຄວາມຄິດ. ແລ້ວຫຼັງຈາກນັ້ນເລີຍ ເອື້ອຍກໍມາສັງລວມ ລວມຍອດ. ພວກຫຼານເບິ່ງເດີ ພວກຫຼານຄິດແນວນີ້ຖືກແລ້ວ ແຕ່ຂອງຫຼານເອງຕ້ອງຕື່ມຕົວນີ້. ແຕ່ຂອງຫຼານຄິດແນວນີ້ ໂອເຄ ຖືກແລ້ວ ແຕ່ຫຼານຕັດຕົວນີ້ອອກ ຫຼານເບິ່ງແມະ ຕັດຕົວນີ້ອອກ ຄວາມໝາຍມັນຍັງຢູ່ຄືເກົ່າ. ແລ້ວກໍມາແນະນຳຄືນທີຫຼັງ ແຕ່ໃຫ້ເຂົາເຈົ້າເຮັດກ່ອນ ເນັ້ນນັກຮຽນເປັນໃຈກາງ. ກໍຄືຕາມທີ່ເອື້ອຍສອນເວົ້ານີ້ ນັກຮຽນມີສ່ວນຮ່ວມ ຫຼາຍທີ່ສຸດ ຫຼາຍທີ່ສຸດ. ພະຍາຍາມເຮັດໃຫ້ນັກຮຽນມີສ່ວນຮ່ວມຫຼາຍທີ່ສຸດ ພະຍາຍາມໃຫ້ນັກຮຽນມີສ່ວນຮ່ວມຫຼາຍທີ່ສຸດ. ແຕ່ຄຳວ່າເນັ້ນຜູ້ຮຽນເປັນໃຈກາງນີ້ ຕາມທີ່ເຂົາເຈົ້າຢາກໄດ້ແທ້ໆລະແມ່ນ ທຸກຢ່າງເກີດຈາກນັກຮຽນເອງ ຄົ້ນພົບເອງ. ແຕ່ວ່າຂອງເຮົາມັນຍັງຫັນບໍ່ໄດ້ເທື່ອ ແຕ່ໃຫ້ເຂົ້າໃຈຈັ່ງຊັ້ນກ່ອນ ເພາະວ່າໃນການຈັດຝຶກອົບຮົມມື້ນີ້ ການນັ່ງລົມກັນໃນມື້ນີ້ນັ້ນ ຢາກໃຫ້ທຳຄວາມເຂົ້າໃຈກັບສິ່ງນີ້ກ່ອນ. ເລື່ອງເຮັດ ເລື່ອງຫຍັງ ເລື່ອງໄປຈຶ່ງວ່າກັນ. ຄືເອື້ອຍສອນເຮັດນີ້ກໍຈະຄ່ອຍໆໄປແລ້ວ ເລີ່ມໃຫ້ນັກຮຽນມີສ່ວນຮ່ວມແລ້ວ ເພາະວ່າລັກສະນະຂອງການຈັດການຮຽນການສອນໂດຍເອົານັກຮຽນເປັນໃຈກາງ ຈະມີຜູ້ຮຽນມີສ່ວນຮ່ວມໃນການສ້າງອົງຄວາມຮູ້ໃໝ່ຂຶ້ນມາ ກໍຄືວ່າ ເຫັນບໍ່ເນາະ. ດຽວເຮົາເບິ່ງໄປຕື່ມເນາະ ອັນນີ້ແມ່ນລົມກັນຄ່າວໆໃນເບື້ອງຕົ້ນ. ບັດນີ້ມາເບິ່ງ ອັນນີ້ແມ່ນແປຕາມໂຕ ຄຳວ່າ active ແປໄດ້ວ່າປະຕິບັດ ຫຼືວ່າເຄື່ອນໄຫວ learning ກໍຄືການຮຽນຮູ້. Active learning ກໍຄືການຮຽນຮູ້ຈາກການທີ່ຜູ້ຮຽນໄດ້ປະຕິບັດ ຫຼືວ່າໄດ້ເຄື່ອນໄຫວ ໄດ້ປະຕິບັດ ຫຼືວ່າໄດ້ເຄື່ອນໄຫວຊີ້ນະ ທາງດ້ານຮ່າງກາຍ ທາງດ້ານມັນສະໝອງ ທາງດ້ານຄວາມຄິດໄດ້ເຄື່ອນໄຫວ ຄວາມຄິດ ເນາະ. ອັນນີ້ແມ່ນແປຕາມໂຕ. ບັດນີ້ ຄຳວ່າ active learning ນີ້ ຊິແປຈັ່ງຊີ້ active learning ນີ້ active learning ນີ້ເປັນທິດສະດີການຮຽນຮູ້ເດີ ເປັນທິດສະດີການຮຽນຮູ້ທີ່ອະທິບາຍການຮຽນຮູ້ຂອງຄົນ ວ່າຄົນເຮົານະ ຈະເກີດການຮຽນຮູ້ໄດ້ດີ ຖ້າຫາກໄດ້ລົງມືປະຕິບັດ. Active learning ເປັນທິດສະດີການຮຽນຮູ້ເນາະ ກໍຄືໄດ້ລົງປະຕິບັດຜ່ານປະສົບການຕົວຈິງ. ຄືເວລາທີ່ນັກຮຽນມີປະສົບການດ້ານໃດດ້ານໜຶ່ງແລ້ວ ນັກຮຽນເຄີຍຜ່ານມາແລ້ວ ແລ້ວເຮົາເວົ້າໄປຫາຈຸດນັ້ນ ເຂົາເຈົ້າຈະເຂົ້າໃຈໄດ້ດີຊີ້ນະ. ເພາະສະນັ້ນແລ້ວ ນັກຮຽນຕ້ອງໄດ້ລົງມືປະຕິບັດ ຕ້ອງໄດ້ເຮັດ ຕ້ອງໄດ້ມີປະສົບການກັບບັນຫານັ້ນໆເນາະ. ເຊິ່ງເພິ່ນໄດ້ອະທິບາຍເປັນທິດສະດີການຮຽນຮູ້ຂອງຄົນໄວ້ດ້ວຍຈວຍດັ່ງນີ້ ເຫັນບໍ່? ເບິ່ງຕາມຈວຍແມ ເບິ່ງຕາມຈວຍ ຈວຍໂຕນີ້ສະແດງຈັ່ງຊີ້. ຫຼັງຈາກ 2 ອາທິດຜ່ານໄປ ແນວໂນ້ມທີ່ເຮົາຈະຈື່ບົດຮຽນນະ ຈະຈື່ໄດ້ພຽງແຕ່ສ່ຳນີ້. ຍົກຕົວຢ່າງ ຖ້າເຈົ້າອ່ານໄດ້ 50 ເປີເຊັນ 2 ອາທິດຜ່ານໄປ ຄວາມຮູ້ເຈົ້າຍັງເຫຼືອແຕ່ສ່ຳນີ້ ຍັງເຫຼືອແຕ່ 10 ເປີເຊັນ ຊີ້ນະ ເຂົາເຈົ້າເວົ້າເນາະ. ຖ້າຫາກວ່າເຈົ້າໄດ້ຍິນ 2 ອາທິດຜ່ານໄປ ອາດຈະໄດ້ 80 2 ອາທິດຜ່ານໄປຈະເຫຼືອພຽງແຕ່ 20 ເປີເຊັນຂອງ 80 ຂອງ 80 ເທົ່າທີ່ຄວາມຮູ້ທີ່ໄດ້ນະ ທີ່ໄດ້ຕອນນັ້ນ. ຖ້າເຈົ້າໄດ້ 100 ສະແດງວ່າຫຍັງ? ເຈົ້າໄດ້ພຽງແຕ່ 20 ເປີເຊັນຂອງ 100 ແຕ່ຖ້າເຈົ້າໄດ້ 50 ເຈົ້າຈະໄດ້ພຽງແຕ່ 20 ເປີເຊັນຂອງ 50 ເທົ່ານັ້ນ. ຖ້າຫາກເຈົ້າອ່ານນີ້ແຫຼະ ອາດຈະໄດ້ຍິນນີ້ແຫຼະເນາະ ແຕ່ຖ້າໄດ້ເຫັນ ໄດ້ເຫັນ ຖ້າຜູ້ຮຽນໄດ້ມີໂອກາດເຫັນພາບປະກອບ ເຫັນບໍ່? ອາດຈະເຮັດໃຫ້ຜົນການຮຽນຮູ້ເພີ່ມຂຶ້ນ ກໍຄືຄວາມຈື່ຈຳໂຕນີ້ນະ ການຮຽນຮູ້ໂຕນີ້ນະ 2 ອາທິດຜ່ານໄປຈະເຫຼືອສ່ຳນີ້ຊື່ໆເນາະ. ຖ້າໄດ້ເບິ່ງວິດີໂອ ໄດ້ສາທິດ ໄດ້ຮ່ວມຊົມອີ່ຫຍັງກໍ ງານອີ່ຫຍັງຕ່າງໆຫັ້ນນະ ກໍຊິໄດ້ເປັນ 50 ເປີເຊັນ. ເຊິ່ງການທີ່ເຮົາຈັດກິດຈະກຳໃຫ້ນັກຮຽນໄດ້ອ່ານ ໄດ້ຟັງ ກໍຄືໄດ້ຍິນນີ້ ໄດ້ເຫັນຈາກຮູບພາບນັ້ນນີ້ ຈາກການສາທິດຂອງເຮົາ. ການຈັດກິດຈະກຳແບບນີ້ນີ້ ເພິ່ນເອີ້ນວ່າການຈັດກິດຈະກຳແບບ passive learning. Passive learning ກໍຄືການຮຽນໃນຖານະທີ່ຜູ້ຮຽນຫັ້ນໄດ້ເປັນຜູ້ຮັບຢ່າງດຽວ. ເປັນຜູ້ຮັບຢ່າງດຽວ ພວກນີ້ນີ້ເປັນຜູ້ຮັບຢ່າງດຽວເນາະ. ແລ້ວບັດນີ້ ໂຕນີ້ຈະເອີ້ນວ່າ active learning ກໍຄືນັກຮຽນໄດ້ລົງມືເຮັດ ໄດ້ເຮັດວຽກຮ່ວມກັນເນາະ. ຕໍ່ມາແມ່ນໄດ້ລົງມືເຮັດ ໄດ້ສ້າງແບບຈຳລອງທີ່ຫຼາຍກວ່າຫັ້ນໄດ໋ນີ້ ເຫັນບໍ່? ໄດ້ອອກແບບ ໄດ້ແກ້ໄຂບັນຫາຕ່າງໆໃນຊີວິດປະຈຳວັນເນາະ. ຊອກວິທີແກ້ໄຂບັນຫາດ້ວຍຕົວເອງ. ຜ່ານການໂຄດຂອງເຮົາ ຜ່ານການອອກແບບຂອງເຮົາ ຜ່ານການແນະນຳຂອງເຮົາຊີ້ນະ. ຖ້າຫາກເຮົາຈັດການຮຽນການສອນໃຫ້ນັກຮຽນໄດ້ເຮັດແບບນີ້ນີ້ ການຈັດການຮຽນການສອນຂອງເຮົານະ ມັນຈະຢູ່ໃນຮູບແບບຂອງ active learning ກໍຄືການຮຽນໃນຖານະຜູ້ລົງມືເຮັດ ໝາຍຄວາມວ່າຜູ້ຮຽນນີ້ຈະຢູ່ໃນຖານະຜູ້ລົງມືເຮັດ. ລົງມືເຮັດໃນທີ່ນີ້ໝາຍເຖິງໄດ້ຄິດ ໄດ້ເວົ້າ ໄດ້ປະຕິບັດ ໄດ້ຄິດ ໄດ້ເວົ້າ ໄດ້ປະຕິບັດເນາະ ຊີ້ນະ. ອັນນີ້ແມ່ນຄວາມໝາຍ ແລະ ກະຈວຍການຮຽນຮູ້ເນາະ. ຕ້ອງໄປເບິ່ງວ່າຜ່ານມາ ສ່ວນໃຫຍ່ເຮົາຊິແມ່ນ passive learning ຍັງບໍ່ໄດ້ເປັນ active ເທື່ອເນາະ. ຈັກໜ່ອຍເຮົາຊິໄປຊີ້ໃຫ້ເຫັນຕື່ມອີກວ່າ ລັກສະນະຂອງ active learning ແມ່ນແບບໃດເນາະ. ໃນສ່ວນນີ້ແມ່ນໃຫ້ຮູ້ທິດສະດີຊື່ໆ. ຄວາມໝາຍຂອງການຮຽນຮູ້ແບບ active learning ອັນນີ້ແມ່ນ active learning ແລ້ວລະ ແຕ່ອັນນີ້ແມ່ນຄວາມໝາຍຂອງການຮຽນຮູ້ແບບ active learning. Active learning ເປັນແນວຄວາມຄິດການຈັດການຮຽນຮູ້ທີ່ຜູ້ຮຽນໄດ້ລົງມືປະຕິບັດ ກໍຄືສອນເວົ້າຫັ້ນ ເຮົາກໍໄດ້ຍິນມາຢູ່ແຫຼະ ແລະ ໄດ້ໃຊ້ຂະບວນການຄິດເພື່ອພັດທະນາຄວາມຮູ້ ແລະ ທັກສະຕ່າງໆຂອງຜູ້ຮຽນ ໄດ້ໃຊ້ຂະບວນການຄິດ ໂດຍຜ່ານຂະບວນການອອກແບບກິດຈະກຳຂອງຄູ ເຫັນບໍ່? ຄວາມຮູ້ທີ່ເກີດຂຶ້ນນັ້ນເປັນຄວາມຮູ້ທີ່ໄດ້ຈາກປະສົບການ ການໄດ້ລົງມືເຮັດ ການໄດ້ສຳຫຼວດຄົ້ນຫາຂອງໂຕຜູ້ຮຽນເອງ. ຄວາມໝາຍຂອງການຮຽນແບບ active learning ອັນນີ້ແມ່ນໃສ່ເສີມຊື່ໆ ເປັນການຈັດການຮຽນການສອນໂດຍເນັ້ນໃຫ້ຜູ້ຮຽນເປັນເຈົ້າການໃນການສຶກສາຄົ້ນຄວ້າຫາຄວາມຮູ້ດ້ວຍຕົນເອງ. ເພາະວ່າທິດສະດີຂອງການຮຽນຮູ້ແບບ active learning ມັນຄ່ອນຂ້າງມີຫຼາຍ ໂຕເທິງກໍມັກ ໂຕລຸ່ມກໍມັກ ກໍເລີຍເອົາມາໃສ່ຊີ້ນະເນາະ. ເປັນການຈັດການຮຽນການສອນໂດຍເນັ້ນໃຫ້ຜູ້ຮຽນເປັນເຈົ້າການໃນການສຶກສາຄົ້ນຄວ້າຫາຄວາມຮູ້ດ້ວຍຕົນເອງ. ອັນນີ້ແມ່ນແບບສະບັບຫຍໍ້ໆ ສັ້ນໆເນາະ ຄວາມໝາຍ ຄິດວ່າໜ້າຈະເຂົ້າໃຈຄວາມໝາຍ. ບັດນີ້ອົງປະກອບຂອງການຈັດການຮຽນການສອນແບບ active learning ຂ້ອຍສອນນີ້ ມັນເປັນ active learning ແລ້ວບໍ່? ມັນເປັນລັກສະນະເອົາຜູ້ຮຽນເປັນໃຈກາງແລ້ວບໍ່? ຖ້າຢາກຮູ້ພຽງແຕ່ມາເບິ່ງອົງປະກອບ ເຫັນບໍ່? ຄືທີ່ເອື້ອຍສອນເວົ້ານີ້ ນັກຮຽນມີສ່ວນຮ່ວມໃນການສ້າງຄວາມຮູ້ໃໝ່. ມັນນອນຢູ່ໃນໂຕ active learning ເຫັນບໍ່? ເນັ້ນການມີສ່ວນຮ່ວມຂອງຜູ້ຮຽນໃນການສ້າງຄວາມຮູ້ ຄືທີ່ເວົ້າໄປໃນເບື້ອງຕົ້ນວ່າ ອັນນີ້ນີ້ແມ່ນສ່ວນໜຶ່ງຂອງ active learning ເນາະ. ແຕ່ຖ້າຈະໃຫ້ມັນເຕັມໆ ຄືເບິ່ງນຳກັນເດີ. ອັນທີໜຶ່ງນີ້ ນັກຮຽນມີສ່ວນຮ່ວມ. ສອງ ຜູ້ຮຽນໄດ້ໃຊ້ຂະບວນການຄິດ. ຢ່າລືມ ບໍ່ແມ່ນວ່າຟັງຊື່ໆເນາະ ມັນຕ້ອງໄດ້ຄິດເດ້ ກະຕຸ້ນຕະຫຼອດ ກະຕຸ້ນຕະຫຼອດ. ສຳຄັນຄືຄຳຖາມ ກະຕຸ້ນຕະຫຼອດ ໃຫ້ຢູ່ນຳເຮົາຕະຫຼອດ. ແມ່ນ ຕ້ອງໄດ້ສ້າງຄຳຖາມ ຕັ້ງຄຳຖາມໃຫ້ນັກຮຽນໄດ້ຄົ້ນຄິດ ກະຕຸ້ນໃຫ້ເຂົາເຈົ້າຄິດ. ແມ່ນ ຈະເປັນ active learning. ສາມ ການຮຽນຮູ້ຈາກການສຳຫຼວດຄົ້ນຫາ ຈາກການສຳຫຼວດຄົ້ນຫາ. ສຳຫຼວດຄົ້ນຫາໃນທີ່ນີ້ບໍ່ໄດ້ໝາຍເຖິງແບບ ເອີຍ ອອກໄປນອກໄປຫານັ້ນຊອກນີ້ ເປັນການຄົ້ນຫາຂໍ້ມູນກໍໄດ້ ຈາກຕຳລາກໍໄດ້ ຈາກອິນເຕີເນັດນັ້ນນູ້ນນີ້ຊີ້ນະ. ແຕ່ວ່າເປັນຜູ້ຮຽນນະ ໄດ້ເຮັດ ຜູ້ຮຽນໄດ້ລົງມືເຮັດ. ເຮົາເວົ້າກັນຜ່ານມາເມື່ອກີ້ນີ້ເນາະ ຜູ້ຮຽນໄດ້ລົງມືເຮັດນີ້ນະ. ຄັນຜູ້ຮຽນໄດ້ລົງມືເຮັດ ຜູ້ຮຽນມີສ່ວນຮ່ວມ ຜູ້ຮຽນໄດ້ຄິດ ລະແມ່ນ active learning ລະຊີ້ນະ. ອັນນີ້ແມ່ນອົງປະກອບຂອງມັນເດ້ ຕ້ອງອີງໃສ່ອັນນີ້. Passive ກ່ອນ ຟັງເອື້ອຍກ່ອນ ແລ້ວຫຼັງຈາກນັ້ນເອື້ອຍຈະດຶງເຂົາເຈົ້າເຂົ້າມາຫາເອື້ອຍ ພາມ່ວນສະຫຼັບກັບພາຮຽນ ແລ້ວກໍພາເຂົາມາສັງເກດຫົວຂໍ້ທີ່ເອື້ອຍສະເໜີເຂົາ ແລ້ວກໍຖາມເຂົາວ່າ ອັນນີ້ມັນໝາຍເຖິງຫຍັງ ອັນນີ້ມັນໝາຍເຖິງຫຍັງ ແລ້ວໃຊ້ຄຳຖາມເຈາະຈິ້ມກະຕຸ້ນໃຫ້ເຂົາເຈົ້າຄິດ ແລ້ວເຂົາເຈົ້າ ໂອ້ ແມ່ນເດ້ເນາະ ແມ່ນເດ້ເນາະ ມັນຈະນຳໄປສູ່ອອກສາເອື້ອຍເດ້. ເພາະວ່າຄືນັກຮຽນເຮົານີ້ຈະປ່ອຍໃຫ້ເປັນແບບ active learning ເຕັມໂຕນີ້ ຄ່ອນຂ້າງຈະຍາກໃນເບື້ອງຕົ້ນ. ຄືເວົ້າຫັ້ນແຫຼະວ່າ ສົກນີ້ນີ້ນະ ເຮົາຄ່ອຍໆພານັກຮຽນຫັນ ເພາະວ່າປັດຈຸບັນນີ້ນັກຮຽນນີ້ຄິດເອງ ອັນນີ້ອັດວິດີໂອຢູ່ ຄິດເອງບໍ່ຄ່ອຍໄດ້ປານໃດ ເນື່ອງຈາກຜ່ານມາເຮົາບໍ່ໄດ້ຝຶກນັກຮຽນ ກະຕຸ້ນໃຫ້ນັກຮຽນຄິດນະ. ເວົ້າແທ້ໃດ໋ ເຮົາບໍ່ໄດ້ກະຕຸ້ນ ມັນສຳຄັນທີ່ຄຳຖາມ ອັນນ່າ ປະເທດລາວຕັ້ງຢູ່ໃສຈັ່ງຊີ້ ບໍ່ຈື່ຈ້ະ ຈົບຊື່ໆ ບໍ່ໄດ້ຄິດ. ຫັ້ນນະເນາະ ມັນເປັນຈັ່ງຊັ້ນ. ຄວາມຈຳ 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 ມັນເລົ່າແລ້ວກໍຈື່ນະ. ຄວາມຈິງວ່າຊິລົມຢູ່ວານນີ້ ກ່ຽວກັບຫົວໜ້າຈຸງານຕ່າງໆ ໃຫ້ໄປອ່ານບົດເສັງເດືອນ 9 ຄືນໃຫ້ແດ່. ແມ່ນ. ເຮົາຊິຫັນ ເຮົາຊິໄປອ່ານບົດເສັງເດືອນ 10 ນີ້ມັນບໍ່ທັນ ມັນຟ້າວໂພດ. ໃຫ້ໄປອ່ານບົດເສັງເດືອນ 9 ນະ ບົດເສັງເດືອນ 9 ຫັ້ນໄປເປັນບົດຮຽນໃຫ້ແກ່ບົດເສັງເດືອນ 10 ໃຫ້ແດ່. ເອື້ອຍເຮັດລັກສະນະຄົ້ນຄຶດມາແຕ່ປີກາຍນີ້ເລີຍ ບົດເສັງເດີ. ເບິ່ງ ຄືຕົວຢ່າງ ເອື້ອຍຂຽນ ເອື້ອຍພິມອັນປະໂຫຍກໄປ ເອື້ອຍຕັ້ງຄຳຖາມຖາມເຂົາເຈົ້າ ແມ່ນຫຍັງທີ່ເຮັດໜ້າທີ່ເປັນຕົວແກນໃນຄຳວ່າທີ່ຂີດກ້ອງ ປະມານນີ້ນະ. ໄດ້ ແລ້ວຄົ້ນຄຶດໄດ້ຫັ້ນ ແມ່ນ ບໍ່ເລົ່າຈື່ໄດ້ຫັ້ນ ຕ້ອງເບິ່ງວ່າອັນນີ້ແມ່ນບໍ່ເຮີ້ຍ ອັນນີ້ບໍ່ແມ່ນເຮີ້ຍ ອັນນີ້ແມ່ນຕົວນີ້ບໍ່ ເປັນຫຍັງຕ້ອງແມ່ນ ແລ້ວແມ່ນຍ້ອນຫຍັງ. ແມ່ນ. ແລ້ວເວລາສະເຫຼີຍຄຳຕອບມາ ເອື້ອຍຈະເອົາຕົວຄຳຖາມ ຄຳບົດຮຽນເຂົາເຈົ້າແຫຼະ ມາສະໄລໜ້າຈໍ ແລ້ວບອກເຂົາວ່າ ຂໍ້ນີ້ຜິດຍ້ອນຫຍັງ ຂໍ້ນີ້ຖືກຍ້ອນຫຍັງ ເປັນຫຍັງຄືຖືກ ເປັນຫຍັງຄືຜິດ ໃສ່ເຫດຜົນເຂົ້າໄປ. ເອື້ອຍເຮັດແຕ່ປີກາຍນີ້ແລ້ວ. ດີແລ້ວ. ເພາະວ່າຈະໄດ້ສ້າງໃຫ້ເຂົາເຈົ້າເປັນຄົນ ເອະ ຄືເປັນຍ້ອນຫຍັງ ບໍ່ເປັນຍ້ອນຫຍັງ ຄິດອອກ ວິເຄາະເປັນ. ຕ້ອງໃຊ້ເຫດຜົນ. ຖ້າວິເຄາະເປັນ ວິເຄາະໄດ້ ພວກເຈົ້າໃຊ້ໄດ້ຫຼາຍວິຊາ. ແມ່ນ. ບໍ່ແມ່ນຍາມໃດກໍໄປອ້າປາກຕັກເຫື່ອແກ່ງສອງຢູ່ຫັ້ນ. ບໍ່ເອົາ ຍຸກເກົ່າແລ້ວ ກໍໄດ້ສອນເຂົາແນວນີ້ ກໍໄດ້ແນະນຳເຂົາເຈົ້າແນວນີ້ ຄິດຫາເຫດຫາຜົນ ຫາສິ່ງທີ່ຄວນເປັນໄປໄດ້ ແລະ ຄວນເປັນໄປບໍ່ໄດ້. ໃຫ້ເຫດຜົນ ເວລາທີ່ເຮົາໃສ່ລົງໄປແລ້ວໃຫ້ເຫດຜົນ. ຊ່ວຍເຫຼືອຕົວເອງໄດ້ໃນຕໍ່ໄປ. ສາມາດຄົ້ນຄຶດຫຼາຍກວ່າໄປນັ່ງໝາຍແລ້ວກໍນອນ. ແມ່ນ. ເລີຍໂອເຄ ໂຕນີ້ກໍມາ ເນາະ ມີແຕ່ໃຫ້ເບິ່ງຄືນເລື່ອງຄຳຖາມ. ແມ່ນຫຍັງໃສ່ຫຍັງໄປອີກລະ ທາງລຸ່ມນີ້ ເບິ່ງເດີ. ການສອນແບບ active learning ເປັນຂະບວນການຈັດການຮຽນຮູ້ໂດຍເນັ້ນຂະບວນການຮຽນຮູ້ຫຼາຍກວ່າເນື້ອໃນຂອງບົດຮຽນ. ເປັນການຈັດການຮຽນຮູ້ທີ່ຊ່ວຍໃຫ້ຜູ້ຮຽນສາມາດເຊື່ອມໂຍງຄວາມຮູ້ ຫຼື ສາມາດສ້າງຄວາມຮູ້ໃຫ້ເກີດຂຶ້ນໃນຕົນເອງ ດ້ວຍການລົງມືເຮັດ ຜ່ານສື່ ຜ່ານກິດຈະກຳທີ່ຜູ້ສອນເປັນຜູ້ແນະນຳ. ຄືທີ່ເຂົາເຈົ້າເວົ້າຫັ້ນແຫຼະວ່າ ຄູສອນນີ້ນະ ເປັນຜູ້ອຳນວຍຄວາມສະດວກ. ອັນນີ້ແຫຼະໝາຍເຖິງອຳນວຍຄວາມສະດວກ. ມີສື່ໃຫ້ເຂົາເຈົ້າ ມີກິດຈະກຳໃຫ້ເຂົາເຈົ້າ ເຮົາວາງໃຫ້ເຂົາເຈົ້າ ໃຫ້ເຂົາເຈົ້າເຮັດ ແລ້ວກໍແນະນຳ ກະຕຸ້ນ ເຫັນບໍ່? ອັນນີ້ແມ່ນການສອນແບບ active learning ກໍຊິເອົາອັນນີ້ແຫຼະໄປວາງໄວ້ໃນໂຄງ ເວລາເຮົາຂຶ້ນຫົວໂມງສອນກະມີບໍ່ພວກນີ້? ເບິ່ງງ່າຍໆ ບໍ່ ຊິສົ່ງໃຫ້ມັນງາມກວ່ານີ້ ງາມ. ຊິປິ່ນເອົາແຕ່ໂຕທີ່ວ່າຕ້ອງໄດ້ເບິ່ງນີ້ໄປ ອັນເປັນເໝືອນບ່ອນອີງ. ແມ່ນໆ ອັນນີ້ແມ່ນລັກສະນະກິດຈະກຳທີ່ເປັນການຮຽນຮູ້ແບບເອົານັກຮຽນໄປໃຈກາງ ເປັນການສອນແບບເອົານັກຮຽນໄປໃຈກາງ ລັກສະນະກິດຈະກຳ. ລອງເບິ່ງຈາກນີ້ຕື່ມ ຄວາມຈິງມັນຈະຊ້ຳຈາກນີ້ນຳແດ່ເນາະ. ອັນນີ້ແມ່ນລັກສະນະກິດຈະກຳ. ອັນທີໜຶ່ງ ຂະບວນການຮຽນຮູ້ທີ່ຫຼຸດບົດບາດການສອນ ແລະ ການໃຫ້ຄວາມຮູ້ໂດຍກົງຂອງຄູ ອັນແນ່ນອນເນາະ. ສອງ ເປີດໂອກາດໃຫ້ຜູ້ຮຽນສຳຫຼວດຄົ້ນຫາຂໍ້ມູນ ບໍ່ຕ້ອງເວົ້າໃຫ້ເຂົາເຈົ້າ ບໍ່ຕ້ອງປ້ອນ ເວົ້າສະເຫຼີຍ. ສາມ ໃຫ້ຜູ້ຮຽນໄດ້ລົງມືປະຕິບັດນີ້ ມັນກໍອັນເກົ່າ ມັນນອນຢູ່ໃນ ອັນນ່າ ອີ່ຫຍັງ ອົງປະກອບຂອງການຈັດການຮຽນການສອນຫັ້ນເນາະ. ສີ່ ເປີດໂອກາດໃຫ້ຜູ້ຮຽນມີສ່ວນຮ່ວມໃນການສ້າງອົງຄວາມຮູ້ດ້ວຍຕົນເອງ ເຫັນບໍ່? ຫ້າ ກິດຈະກຳທີ່ເນັ້ນຜູ້ຮຽນໄດ້ໃຊ້ຄວາມຄິດຂອງຕົນຢ່າງມີເຫດມີຜົນ ວາງແຜນຮ່ວມກັບໝູ່ເພື່ອໃຫ້ບັນລຸເປົ້າໝາຍຂອງການຮຽນຮູ້. ຫົກ ແມ່ນຫຍັງ? ກິດຈະກຳທີ່ເຮັດໃຫ້ນັກຮຽນໄດ້ນຳຄວາມຮູ້ທີ່ໄດ້ໄປໃຊ້ແກ້ໄຂບັນຫາ. ອັນນີ້ເປົ້າໝາຍສູງສຸດນີ້ນະ. ກິດຈະກຳທີ່ເຮັດໃຫ້ນັກຮຽນໄດ້ນຳຄວາມຮູ້ທີ່ໄດ້ໄປໃຊ້ແກ້ໄຂບັນຫາໃໝ່ ຫຼື ໃຊ້ປະສົບການເກົ່າມາເພື່ອແກ້ໄຂບັນຫາໃນຂັ້ນຕໍ່ໄປ. ບັນຫາໃໝ່ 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 ສະຖານະການໃໝ່ເນາະ. ອັນນີ້ແມ່ນຫຍັງໃສ່ຕື່ມ? ຜົນຂອງການຈັດກິດຈະກຳການຮຽນຮູ້ຕ້ອງເຮັດໃຫ້ຜູ້ຮຽນມີທັກສະຂະບວນການຄິດ, ສາມາດແກ້ໄຂບັນຫາ ຫຼື ອອກແບບສ້າງຜົນງານໄດ້ສອດຄ່ອງກັບຈຸດປະສົງ. ອັນນີ້ມັນຄ່ອນຂ້າງສູງເນາະ. ມີແຕ່ອັນນີ້ແມ່ນລັກສະນະກິດຈະກຳທີ່ຄູຈັດ, ຫົວໜ້າທີ່ຂຶ້ນໄປຫົວໂມງສອນແລ້ວເບິ່ງ ເພາະວ່າຄືເວົ້າຫັ້ນແຫຼະວ່າເຮົາຈະຄ່ອຍໆຫັນເລີ່ມຈາກປີນີ້ໄປ. ຖ້າຫາກວ່າເຮົາເອົາໂຕນີ້ເປັນເກນໃນການໄປແນະນຳເຂົາເຈົ້າ, ແນ່ນອນເຊື່ອວ່າເຂົາເຈົ້າກໍຈະຄ່ອຍໆຫັນໄປ ແລະກໍຕ້ອງຄ່ອຍທັງຄູທັງນັກຮຽນແຫຼະ, ຫັນຫຼາຍເລີຍບໍ່ໄດ້ເນາະ, ຫັນຫຼາຍເລີຍບໍ່ໄດ້. ເປັນຫຍັງ? ອ້າວ ຫົວໜ້າສາຍປ່ຽນລົງ. ຢາກນັ້ນເອງກໍເອົາ ຊິດຶງຂຶ້ນມາໃນນີ້. ຝັງຫຸ່ນ ປ່ຽນນະ ຝັງຫຸ່ນນີ້ບໍ່ແມ່ນສັ່ງຍ້ອນໜ້າຕາເດ້. ຂ້ອຍອັດວິດີໂອ ຂ້ອຍຊິໃສ່ໄວ້ນັ້ນ. ໄປໂລດ ເວົ້າຕໍ່ໜ້າເອື້ອຍກໍເວົ້າ. ແລ້ວບາດນີ້ ອັນນີ້ແມ່ນຄວາມຈິງແລ້ວໃນຕອນຝຶກຕອນນັ້ນ ຝຶກຕອນນັ້ນນະ ເນື້ອໃນໃຫ້ສ່ຳນີ້ແຫຼະ. ແລ້ວກໍໃຫ້ເຂົາໄປອອກແບບບົດສອນ ແລ້ວກໍສອນຕົວຈິງ. ບໍ່ໄດ້ໃດ໋ ອັນນີ້ມັນໃຫ້ຮູ້ຊື່ໆໃດ໋ ໃຫ້ຮູ້ຊື່ໆ ເທົ່ານີ້ໜຶ່ງ ໃຫ້ຮູ້ວ່າ active learning ແມ່ນແບບໃດຊື່ໆ ມີແນວມາຢັ້ງຢືນ ເອື້ອຍສອນມີແນວມາຢັ້ງຢືນ ອາຈານຢາດມີແນວມາຢັ້ງຢືນ ຕ້ອງແບບນີ້ ອາຈານຄອນມີແນວມາຢັ້ງຢືນ. ຜ່ານມາເຮົາກໍເວົ້າສູ່ກັນຟັງແຫຼະ ຕ້ອງໃຫ້ນັກຮຽນເຮັດນັ້ນນີ້ ແຕ່ເຫັນບໍ່ວ່າມັນມີຫຼາຍກວ່າ ເຫັນບໍ່ນີ້ ມັນມີຫຼາຍກວ່າ ນັກຮຽນບໍ່ໄດ້ມີສ່ວນຮ່ວມຢ່າງດຽວ ແຕ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຊີ້ນະ ພະຍາຍາມອີງໃສ່ໂຕນີ້ເນາະ. ເວົ້າໃຫ້ຟັງຊື່ໆວ່າຕອນຝຶກຕອນກ່ອນຫັ້ນ ເຂົາເຈົ້າໄດ້ຄວາມຮູ້ແຕ່ສ່ວນທີ່ລົມກັນມາເມື່ອກີ້ນີ້ ຕອນຫຼັງໆຕໍ່ໄປນີ້ຍັງຄື ຍັງມີແຕ່ສາມຄົນນີ້ໄດ້ ລະດັບທີ່ນ້ອງເວົ້າຫັ້ນແຫຼະ ອັນຄັນໄດ້ແຕ່ຟັງຊື່ໆ ປານນີ້ເຫ່ຍໄປຫຼາຍອັນແລ້ວ. ຕໍ່ໄປເດີ ເປັນຫຍັງຕ້ອງຈັດການຮຽນການສອນແບບ active learning ແລ້ວບາດ? ເດັກນ້ອຍຊິເຂົ້າໃຈບົດຮຽນຢ່າງແທ້ຈິງ ຈົນນຳໄປຮອດຄວາມຊຳນິຊຳນານໃນການເຮັດວຽກ. ຄ່ອຍໆ ເພາະ ວ່າເຂົາໄດ້ລົງໃນຕົວຈິງ ບໍ່ແມ່ນແຕ່ວ່າຮູ້ລ້າໆ ແຕ່ມັນຈະໄປນຳໄປສູ່ຄວາມເຂົ້າໃຈ ແລະ ເຮັດໄດ້ ເພາະເຮົາເຮັດເອົານັກຮຽນເປັນສູນກາງ ເຂົາເຈົ້າເປັນເຈົ້າການໃນການເຮັດວຽກ ແລ້ວມັນຈະເກີດຄວາມຊຳນານ ຄືນ້ອງລົງມາເຮັດວຽກ ນ້ອງເຫັນຊຳນານ. ແຕ່ກີ້ນ້ອງກໍມີແຕ່ຮູ້ລ້າໆ ເອື້ອຍຄືກັນ ແຕ່ກີ້ເອື້ອຍກໍມີແຕ່ຮູ້ວ່າ ມັດທະຍົມເນາະ ສອນຊື່ໆເນາະ ຮູ້ຊື່ໆ ແຕ່ເມື່ອລົງມາງົມແລ້ວປັບ ມັນຈະເກີດ ເຂົາເອີ້ນວ່າຊຳນານຂຶ້ນ. ຄິດເບິ່ງກັບປີທຳອິດເຮົາເຮັດກັບປີນີ້ຕ່າງກັນຫຼາຍ ຄວາມໝັ້ນໃຈໃນການສອນ ຄວາມແມ່ນຢຳໃນການຈັດສັນເວລາ ແລ້ວກໍຄວາມແໜ້ນຂອງບົດຮຽນທີ່ເຮົາສົ່ງໃຫ້ນັກຮຽນຕ່າງກັນ. ເມື່ອຊຳນານ ສອນນັກຮຽນໜ້ອຍລົງ ແຕ່ນັກຮຽນໄດ້ປະສິດທິພາບຫຼາຍຂຶ້ນ. ໂຕນີ້ທີ່ເຂົາຈະໄດ້ ເຂົາຈະເປັນຊຽນ. ຄິດວ່າຄູເຮົາຈະຫັນໃຫ້ເຮົາຢູ່ບໍ່? ສາຍເອື້ອຍບໍ່ຫັນ ອັນເກົ່າເດ້ ຄູເກົ່າເດ້ ເພາະວ່າມັນເປັນ ບໍ່ສາມາດປະກາດຮັບປາກໄດ້. ບໍ່ ຄູເກົ່າຄືແບບນັ້ນຢູ່ ຄູເກົ່າເຂົາເຈົ້າຫັນ ແຕ່ຄູໃໝ່ນີ້ ເອື້ອຍຕ້ອງເອົາເວລາພິສູດກ່ອນວ່າເຂົາເຈົ້າແອັກທີບສ່ຳໃດ. ບໍ່ສາມາດຕອບໄດ້ເທື່ອ. ຄຳຕອບຕໍ່ໄປນີ້ແມ່ນເປັນຄຳຕອບທີ່ຈະຊວນໃຫ້ຄູເຮົາຕ້ອງປ່ຽນ. ເຮົາຄືບໍ່ສອນແບບເກົ່າ ມັນສະບາຍ. ເຈົ້າຊິສອນແບບເກົ່າບໍ່ໄດ້ ເພາະໂລກແບບໃໝ່ນີ້ນະ ສະຕະວັດນີ້ນີ້ນະ ມັນຍັງບໍ່ທັນເບິດໄປນີ້ນະ. ເຮົາຍັງຢູ່ໃນນີ້ນີ້ນະ ເຂົາເຈົ້າຕ້ອງການຄົນແບບນີ້ ນີ້ ທັກສະທີ່ສຳຄັນໃນສະຕະວັດທີ 21 ນີ້ ທັກສະທີ່ສຳຄັນໃນສະຕະວັດທີ 21 ແມ່ນຊຸດຂອງທັກສະ ຄວາມຮູ້ ຄວາມສາມາດ ທີ່ຖືວ່າມີຄວາມຈຳເປັນສຳລັບຄົນທີ່ຈະເຕີບໃຫຍ່ ແລະ ປະສົບຜົນສຳເລັດໃນສະຕະວັດ. ທັກສະພວກນີ້ເປັນທັກສະທີ່ສຳຄັນ ແມ່ນບໍ່? ທັກສະໃນສະຕະວັດທີ 21 ມີຫຍັງແດ່? ອັນທີໜຶ່ງ ທັກສະດ້ານການຮຽນຮູ້ ແມ່ນບໍ່? ຢູ່ໃສລະ ມັນຄືອັນນັ້ນ ເປັນທັກສະທີ່ຈະຊ່ວຍໃຫ້ຜູ້ຮຽນສາມາດຮຽນຮູ້ຢ່າງມີປະສິດທິພາບ. ທັກສະການຮຽນຮູ້ ຄິດວ່າມັນຈະໄດ້ຈາກໃສນີ້? ກໍໄດ້ຈາກການລົງມື ໄດ້ຈາກການທີ່ເຮົາຈັດກິດຈະກຳການສອນແບບ active learning ແບບໃຫ້ເຂົາເຈົ້າໄດ້ຄົ້ນເອງ ໄດ້ຄົ້ນເອງ ຊີ້ນະ ໄດ້ຄິດເອງຊີ້ນະ. ນີ້ຄືເຫດຜົນວ່າເປັນຫຍັງຕ້ອງ active learning ຍ້ອນວ່າຄົນທີ່ເຮົາສ້າງໃນປັດຈຸບັນນີ້ນະ ເຂົາເຈົ້າຕ້ອງການພວກທີ່ມີທັກສະອັນນີ້. ບໍ່ແມ່ນວ່າຕ້ອງການຄົນທີ່ຍັງຕ້ອງໃຫ້ຄູໄປປ້ອນໃຫ້ຢູ່ ເຂົາເຈົ້າຕ້ອງຮຽນຮູ້ເອງຊີ້ນະ. ອັນນັ້ນແມ່ນທັກສະອັນທີໜຶ່ງ. ທັກສະອັນທີສອງຄືທັກສະຊີວິດກ່ອນຊະ ເອົາທັກສະຊີວິດກ່ອນ. ທັກສະຊີວິດກໍຄືເຂົ້າໃຈຕົວເອງ ແລະ ຮູ້ຈັກປັບໂຕເຂົ້າກັບສັງຄົມທີ່ປ່ຽນໄປ. ນີ້ແຫຼະ ເປັນຫຍັງການຈັດຮຽນການສອນແບບ active learning ຈຶ່ງມີເປັນກຸ່ມ ເຮັດວຽກເປັນກຸ່ມນັ້ນໂນ່ນນີ້ ແລະ ຄູຕ້ອງປະເມີນຈາກຫັ້ນນຳແດ່ ໄດ້ ແມ່ນບໍ່? ມາເຮັດວຽກນຳໝູ່ ເຮັດບໍ່ໄດ້ ທັກສະເດ້. ບໍ່ ເວົ້າໃຫ້ຟັງ ມັນຕົວຢ່າງເນາະ. ທັກສະທີສາມ ທັກສະອັນນ່າດິຈິຕອນ ຮູ້ຈັກໃຊ້ປະໂຫຍດ ແລະ ປ້ອງກັນຕົວເອງຈາກອັນນ່າໄພ ປ້ອງກັນຕົວເອງຈາກໄພ ປ້ອງກັນຕົວເອງຈາກໄພຂອງໂລກອອນລາຍ. ໂຕນີ້ນີ້ເຮົາກໍຍົກຕົວຢ່າງບໍ່ໄດ້ວ່າ ອັນນ່າ ຄວາມຈິງໂຕນີ້ນີ້ເຮົາຕ້ອງສອດແຊກຄວາມຮູ້ໂຕນີ້ໄດ໋ເນາະ ເຮົາຕ້ອງສອດແຊກ ອາດຈະຢູ່ໃນ ນຳໃຫ້ເຂົາເຈົ້າເຖິງ ແຍກແຍະໃຫ້ໄດ້ວ່າມີປະໂຫຍດ ບໍ່ມີປະໂຫຍດ ສ້າງສັນ ບໍ່ສ້າງສັນ. ແລ້ວມັນຈະໄດ້ຕອນທີ່ເຮົາສອນເຂົາເຈົ້າເລື່ອງ ເຂົາເຈົ້າແຍກເຫດຜົນ ເຂົາເຈົ້າວິເຄາະສະຖານະການຕ່າງໆ ແລ້ວມັນຈະເປັນພູມຄຸ້ມກັນຊ່ອຍໃຫ້ເຂົາເຈົ້າເອົາຕົວລອດໄດ້ໃນດິຈິຕອນ. ແມ່ນ. ເພາະວ່າສື່ສັງຄົມອອນລາຍມັນມາຫຼາຍໆ ມັນຫຼາຍໆ ແລ້ວມັນບໍ່ຜ່ານການກວດສອບ ແລ້ວເຮົາຊິຮູ້ຈັ່ງໃດຕົວນີ້ຖືກຕົວນີ້ຜິດ? ເຮົາຕ້ອງພິຈາລະນາດ້ວຍເຫດດ້ວຍຜົນ ດ້ວຍຄວາມເປັນໄປໄດ້ ດ້ວຍຄວາມເປັນໄປບໍ່ໄດ້ ແລ້ວຈະຊ່ວຍ ແມ່ນ ໄປເຮັດໃຫ້ເຂົາເຈົ້າສາມາດແຍກແຍະໄດ້. ໂອ້ ອາຈານເຄີຍເວົ້າມື້ນັ້ນ ໂອ້ ອັນນີ້ບໍ່ຖືກ ອັນນີ້ບໍ່ຖືກ ບໍ່ຖືກຍ້ອນຫຍັງ? ຕ້ອງໃຫ້ເຂົາເຈົ້າຫາເຫດຜົນມາ ແລ້ວເຮົານະຕ້ອງເຮັດນຳເຂົາບໍ່? ແລ້ວເຮົາເຮັດນຳເຂົາ ເຮົາໄດ້ຫຍັງ? ຄັນເຮົາບໍ່ເຮັດ ເຮົາຊິໄດ້ຫຍັງ ບໍ່ໄດ້ຫຍັງ? ພາເຂົາເຈົ້າກະຕຸ້ນຕະຫຼອດ. ເອື້ອຍຈຶ່ງວ່າ ເອື້ອຍຢາກປ່ຽນຄວາມຄິດນັກຮຽນ ໂດຍທີ່ປີໜ້າເອື້ອຍຊິວາງ ແລ້ວເອື້ອຍຊິລົງເລິກດ້ານການສອນຮັດແຕ່ງໃຫ້ຄູສາຍເອື້ອຍ ເພາະປ່ຽນຄວາມຄິດ ຊີວິດປ່ຽນ. ມື້ກ່ອນເຮົາແນະນຳແວວຕາ ກ່ຽວກັບການມາລະຍາດໃນການຂຽນ ຄິດວ່າສອດແຊກເຂົ້າໄປໄດ້ກ່ຽວກັບຕົວນີ້. ເຮົາແນະນຳເຂົາເຈົ້າແລ້ວເປັນຫຍັງຮູ້ບໍ່? ໄປເອົາອີ່ຫຍັງຢູ່ໃນເຟສບຸກຫັ້ນມາໃຫ້ເຂົາເຈົ້າເບິ່ງບົດຄວາມ ແລ້ວເບິ່ງໃຫ້ນັກຮຽນວິເຄາະ. ນີ້ແຫຼະ ນີ້ ທັກສະດ້ານດິຈິຕອນ ຮູ້ຈັກໃຊ້ປະໂຫຍດ ແລະ ປ້ອງກັນຕົວເອງຈາກໄພໂລກອອນລາຍ. ບໍ່ແມ່ນວ່າໂຈ້ແນວໃດກໍຕ້ອງຄິດຈັ່ງຊັ້ນ. ແມ່ນ ແມ່ນ ຕອນສອນນັກຮຽນກໍບອກເຂົາເຈົ້າໄປເຊື່ອແຕ່ອອນລາຍແລ້ວຈົນບໍ່ເຫັນເຖິງຄວາມເປັນຈິງ. ແລ້ວເອື້ອຍກໍພະຍາຍາມສອນເຂົາເຈົ້າຄືກັນ ເອື້ອຍຈື່ໄດ້ຢູ່ວ່າເປັນຫຍັງເຂົາຈຶ່ງເວົ້າແນວນັ້ນ ແລະ ເປັນຫຍັງເຂົາຈຶ່ງເຮັດແນວນີ້. ລັດຖະບານບໍ່ໄດ້ຜິດ ຄົນໃນພັກຫັ້ນມັນຜິດ. ເຂົາເຈົ້າມັນສ້າງ ແມ່ນບໍ່? ມັນຊິອອກໄດ້ຢູ່ບໍ່ວິດີໂອນີ້? ອ້າວ ມັນຕ້ອງອັດຫວາ? ອັດວິດີໂອຫຍັງ? ບໍ່ ສົ່ງໄດ້. ໂອເຄ ບອກໃຫ້ຄູເຮົາຮູ້ວ່າທັກສະປັດຈຸບັນທີ່ເຂົາເຈົ້າຕ້ອງການ ນັກຮຽນທີ່ເຮົາສ້າງອອກມານີ້ ອັນນີ້ ແລະ ສິ່ງທີ່ຈະຊ່ວຍສ້າງທັກສະພວກນີ້ ແລະ ແມ່ນການຈັດການຮຽນການສອນແບບ active learning ແບບ passive ນີ້ບໍ່ໄດ້ແລ້ວເນາະ. ໄປຕໍ່ ໄປຕໍ່. ອັນນີ້ແມ່ນທັກສະການຮຽນຮູ້ທີ່ຕ້ອງມີ. ຄວາມຈິງແລ້ວໂຕນີ້ນີ້ອາຈານຢາດກໍໄດ້ຝຶກແລ້ວ ຢູ່ ມຊ ວຽງຈັນ ເຫັນຢູ່ບໍ່? 4C S ນະບໍ່ກ່ຽວດອກ ມັນບົ່ງບອກຄືຈຳນວນຫຼາຍ 4C C ສີ່ໂຕເນາະ. ທັກສະການຮຽນຮູ້ທີ່ຕ້ອງມີນີ້ ອັນທີໜຶ່ງ critical thinking ມີຂະບວນການຄິດທີ່ໃຊ້ເຫດໃຊ້ຜົນ ພິຈາລະນາຕຶກຕອງຢ່າງຮອບຄອບຖີ່ຖ້ວນ. ອັນນີ້ແມ່ນທັກສະການຮຽນຮູ້ ທັກສະການຮຽນຮູ້ ນີ້ ອັນນີ້ມັນມາອະທິບາຍແຈ້ງຕື່ມ ທັກສະການຮຽນຮູ້ທີ່ຄົນເຮົາຕ້ອງມີໃນປັດຈຸບັນ ໃນຍຸກອັນນີ້ນີ້ນະເນາະ ມີຂະບວນການຄິດທີ່ໃຊ້ເຫດໃຊ້ຜົນ ພິຈາລະນາຕຶກຕອງຢ່າງຮອບຄອບຖີ່ຖ້ວນ. ອັນນີ້ເອີ້ນວ່າ critical thinking. ຕົວທີສອງ creativity ຕົວ C ຕົວທີສອງ ສ້າງຄວາມສາມາດໃນການຄິດທີ່ສາມາດຄິດໄດ້ຢ່າງຫຼາກຫຼາຍ ແປກໃໝ່ ຄິດນອກກອບ ຄິດນອກກອບ. ອັນນີ້ຄື creative ອາຈານຖາມ Creative ນີ້ໝາຍເຖິງບໍ່ຄືເກົ່າ ອັນໃໝ່ ແລ້ວກໍບໍ່ໄດ້ໄປ copy ອີກນະ ອັນໃໝ່ ນອກກອບ ແຕກຕ່າງເນາະ. ທັກສະການຮຽນຮູ້. ຕໍ່ໄປ ອັນນ່າ ພາສາອັງກິດອ່ານຍາກ ຄວາມສາມາດໃນການສ້າງຄວາມສຳພັນທີ່ດີ communication ເພື່ອການເຮັດວຽກເປັນກຸ່ມໃຫ້ລຸລ່ວງ. ທັກສະການຮຽນຮູ້ທີ່ເຂົາເຈົ້າຢາກໄດ້ ເຊິ່ງມັນນອນຢູ່ໃນ active learning ກິດຈະກຳ active learning ທີ່ເຮົາຈັດ. ອັນນີ້ collaboration ເອີ ໄປອ່ານຕົວລຸ່ມ ເພາະວ່າຕົວເທິງອ່ານຊື່ໆ. ຕົວຕໍ່ໄປແມ່ນທັກສະການສື່ສານ. ນີ້ແຫຼະ ຖ້າຫາກເຮົາຈັດການຮຽນການສອນແບບ active learning ທັກສະການສື່ສານໄດ້ຢູ່ແລ້ວ, ການເຮັດວຽກເປັນກຸ່ມ, ການເຮັດວຽກກັບໝູ່ໄດ້ຢູ່ແລ້ວ. ອັນນີ້ນີ້ມັນຊິຍາກ ເຮົາຕ້ອງກະຕຸ້ນສອງໂຕນີ້ນະ ເຮົາຕ້ອງຊ່ວຍກະຕຸ້ນຈາກກິດຈະກຳທີ່ເຮົາຈັດນັ້ນແຫຼະ ຈາກຄຳຖາມທີ່ເຮົາຕັ້ງນັ້ນແຫຼະ ກິດຈະກຳທີ່ເຮົາຈັດ ຄຳຖາມທີ່ເຮົາຕັ້ງ. ຍົກຕົວຢ່າງ ຢາກໃຫ້ນັກຮຽນມີແນວຄິດສ້າງສັນ ເຮັດຈັ່ງໃດລະ? ອາດຈະມອບໃຫ້ເຂົາເຈົ້າໄປເຮັດ ໄປຄິດ ໄປສ້າງ ມາຈັ່ງໃດຈຶ່ງວ່າກັນ ຊີ້ນະ. ແຕ່ສຳຄັນຄືຢ່າໄປຕັດແນວຄວາມຄິດເຂົາເຈົ້າ ໂອ້ ບໍ່ຖືກ ໂອ້ ບໍ່ແມ່ນ ບໍ່ຖືກ ບໍ່ແມ່ນ ນີ້ຕາຍໂລດນີ້. ເຮົາຕ້ອງອອກຈາກຄຳວ່າ toxic. ພໍແລ້ວ ມັນຊິໄປທາງອື່ນແລ້ວ. ຕໍ່ໄປ ອັນນີ້ທັກສະດ້ານດິຈິຕອນ ອັນນີ້ຊິບໍ່ເວົ້າຫຼາຍເນາະ ຊິເວົ້າມັນເບິດໂມງແລ້ວນີ້ ເພາະວ່າຈຸດສຳຄັນລະຢາກໃຫ້ຮູ້ວ່າ ທັກສະທີ່ສຳຄັນໃນສະບັບທີ 11 ມີ ໜຶ່ງ ສອງ ສາມ ທັກສະການຮຽນຮູ້ ທັກສະດິຈິຕອນ ນີ້ເນາະ ເຫັນບໍ່? ທັກສະຊີວິດ ທັກສະຊີວິດ ຍືດຫຍຸ່ນ ຄວາມເປັນຜູ້ນຳ ມີຄວາມຄິດລິເລີ່ມ ສາມາດສ້າງນັ້ນໂນ່ນນີ້ໄດ້ ທັກສະທາງດ້ານສັງຄົມ ຕ້ອງສ້າງໃຫ້ນັກຮຽນເປັນພວກຊີ້ ຄັນບໍ່ຊັ້ນມັນເປັນຈັ່ງຊີ້ແຫຼະ ເຂົ້າໃຈເດ້ ເຂົ້າໃຈ ຄວາມສາມາດໃນການປັບຕົວໃຫ້ເຂົ້າກັບການປ່ຽນແປງ ສິ່ງທີ່ບໍ່ຄຸ້ນເຄີຍເນາະ ຄວາມເປັນຜູ້ນຳຄືຮູ້ຈັກນຳ ຮູ້ຈັກຕາມ ຮູ້ຈັກຮັບຟັງ ບໍ່ແມ່ນຊິໄປແຕ່ຮູ້ຕົວເອງ ອ້າວ ເນາະ ເວົ້າໃຫ້ຟັງເນາະ ຄວາມຄິດລິເລີ່ມ ຄວາມສາມາດໃນການປະເມີນສະຖານະການ ແລະ ດຳເນີນການໂດຍບໍ່ມີການຊີ້ນຳຈາກຄົນອື່ນ ແລະ ທັກສະສັງຄົມ ສາມາດ ແມ່ນຫຍັງເກາະ ຄວາມສາມາດໃນການຕອບໂຕ້ ແລະ ສື່ສານກັບຜູ້ອື່ນຢ່າງມີປະສິດທິພາບເນາະ ອັນນີ້ແມ່ນທັກສະຊີວິດ ໂຕນີ້ທີ່ຢາກເວົ້າໃຫ້ຟັງ ບໍ່ສະເພາະແຕ່ໃນປະເທດເຮົາ ໄປຝຶກອົບຮົມມື້ນັ້ນກໍມີ ລອງໄປຊອກໂລດໃນອິນເຕີເນັດ ສີ່ເສົາຫຼັກຂອງການສຶກສາ ອັນທີໜຶ່ງ ໄປໂລດ ໄປໂລດ ລືມເບິ່ງ ລຽນທາງໃດກ່ອນ ໂອ້ ລືມເບິ່ງ ເອີ ລົມທາງນັ້ນ ມັນລືມເບິ່ງ ເອີ ໃໝ່ເດີ ໃໝ່ເດີ ຂໍໂທດໄດ້ບໍ່ ຂໍໂທດ. ສີ່ເສົາຫຼັກທາງການສຶກສາ ເຂົາເຈົ້າວ່າຮຽນແລະຮຽນ ຕ້ອງຮຽນໃຫ້ຮູ້ ຮຽນໃຫ້ຮູ້ເນາະ ຮຽນແລະຕ້ອງເຮັດເປັນ ຮຽນເພື່ອໃຫ້ເປັນ ຮຽນທີ່ຈະຮຽນຮູ້ໃນການຢູ່ຮ່ວມກັນ learning to live together ອັນນີ້ແມ່ນສີ່ເສົາຫຼັກຂອງການສຶກສາ ໝາຍຄວາມວ່າເປັນເປົ້າໝາຍຂອງການສຶກສານີ້ນະ ນັກຮຽນຮຽນແລ້ວຢ່າງໜ້ອຍຕ້ອງຮູ້ ຮຽນແລ້ວຕ້ອງເຮັດ ຮຽນເພື່ອໃຫ້ເປັນ ຮຽນຮູ້ທີ່ຈະໃຊ້ຊີວິດຢູ່ຮ່ວມກັນ ຮຽນເພື່ອຮູ້ນະ ເປັນຫຍັງ ອະທິບາຍຢູ່ນີ້ ຮຽນເພື່ອຮູ້ທຸກສິ່ງຢ່າງອັນເປັນປະໂຫຍດຕໍ່ໄປ ໄດ້ແກ່ການສະແຫວງຫາໃຫ້ໄດ້ມາເຊິ່ງຄວາມຮູ້ທີ່ຕ້ອງການ ການຕໍ່ຍອດຄວາມຮູ້ທີ່ມີຢູ່ ລວມທັງການສ້າງຄວາມຮູ້ຂຶ້ນມາໃໝ່ ອັນນີ້ຮຽນເພື່ອຮູ້ ສອງ ຮຽນເພື່ອເຮັດ ຮຽນເພື່ອປະຕິບັດໃຫ້ໄດ້ແທ້ ອັນນີ້ເປົ້າໝາຍຂອງເຈົ້າເດ້ ສີ່ເສົາຄ້ຳ ສີ່ເສົາຫຼັກຂອງການສຶກສາເດ້ເນາະ ຮຽນເພື່ອເປັນ ອັນນ່າ ເປັນການຮຽນຮູ້ເພື່ອໃຫ້ຮູ້ຈັກຕົວເອງຢ່າງຖ່ອງແທ້ ຮູ້ເຖິງສັກກະຍະພາບ ຄວາມຖະໜັດ ຄວາມສົນໃຈຂອງຕົນເອງ ຮຽນເພື່ອຢູ່ຮ່ວມກັນ ຮຽນເພື່ອດຳເນີນຊີວິດຢູ່ຮ່ວມກັບຄົນອື່ນໄດ້ຢ່າງມີຄວາມສຸກ. ຢ່າລືມ ສີ່ເສົາຫຼັກຂອງການສຶກສາ. ເບິດແລ້ວບໍ່? ເບິດແລ້ວ. ນີ້ຄືເຫດຜົນ ນີ້ຄືໜຶ່ງເຫດຜົນ ເຫດຜົນທີໜຶ່ງ ນີ້ຄືເຫດຜົນທີສອງ ວ່າເປັນຫຍັງ ວ່າເປັນຫຍັງເຮົາຈຶ່ງຈຳເປັນຈະຕ້ອງໄດ້ປ່ຽນຮູບແບບການຈັດການຮຽນການສອນໃຫ້ອອກມາເປັນ active learning. ເຂົາເຈົ້າປ່ຽນແຕ່ດົນແລ້ວ ກໍມີແຕ່ເຮົານີ້ແຫຼະບໍ່ປ່ຽນ. ເຂົາເຈົ້າປ່ຽນແຕ່ດົນແລ້ວ. ຮະ? ຕ່າງແຕ່ວ່າມັນບໍ່ເລິກ ຄືກັບນ້ອງເວົ້າຊື່ໆ ເຮັດໄປເຮັດໜ້ອຍ ແຕ່ວ່າມັນເປັນນະ ແລະເຮັດໃຫ້ນັກຮຽນເຮົາກາຍເປັນນົກແກ້ວ. ຄວາມຈິງແລ້ວ ມັນມີຫຼາຍປັດໄຈ ຄືເວົ້ານີ້ແຫຼະວ່າ ເຮົາກໍສົ່ງເສີມກັນຢູ່ ແຕ່ວ່າຫຼັກສູດ ເວລາ ມັນບໍ່ໄດ້ສອດຄ່ອງກັນ ບໍ່ໄດ້ສອດຄ່ອງກັນ. ແຕ່ຄືຂ້ອຍເວົ້ານີ້ແຫຼະ ໂຮງຮຽນເຮົານີ້ ເຮັດໄປໂລດ ເວລານີ້ບໍ່ຟ້າວສົນນຳເທື່ອ ນອກຈາກ ມ.4 ກັບ ມ.7 ທີ່ເສັງລວມກັນກັບໝູ່. ເວົ້າແທ້ແຫຼະ ຂ້ອຍອອກຮັບໜ້າເອງ ຫຼັກສູດບໍ່ເບິດ ອອກຮັບຊ່ວຍໜ່ອຍເດີ. ເອົາ ເວົ້າແທ້ ເວົ້າແທ້ ເວົ້າແທ້ເນາະ. ກະຊິມີປະມານ ອັນນີ້ເປັນເລື່ອງທີໜຶ່ງທີ່ຢາກໃຫ້ຄູເຮົາຮູ້. ເລື່ອງທີສອງແມ່ນເວົ້າເລື່ອງການແຕ່ງບົດສອນ ການແຕ່ງບົດສອນ ມື້ນັ້ນເອື້ອຍສອນໄດ້ອັນນັ້ນແຫຼະເນາະ ການແຕ່ງບົດສອນ. ການແຕ່ງບົດສອນນີ້ ຄວາມຈິງແລ້ວເຮົາແຕ່ງບົດສອນແບບໃດກໍໄດ້ UBD OBE ອີ່ຫຍັງອີກ ເຈັດຫ້ອງ ແບບລຽງຫົວຂໍ້ ແຕ່ງແບບໃດກໍໄດ້ ຂໍແຕ່ໃຫ້ສອດແຊກກິດຈະກຳທີ່ມັນເປັນ active learning ເຂົ້າໄປໃນຫັ້ນ ໃນຂັ້ນຕອນການຈັດກິດຈະກຳ. ເອົາແທ້ ແຕ່ງແບບໃດກໍໄດ້ ແຕ່ວ່າເພິ່ນມາໃໝ່ນີ້ ເພິ່ນໃຫ້ແຕ່ງແບບ OBE ເຫັນວ່າການແຕ່ງແບບ OBE ນີ້ກະຄ່ອນຂ້າງທີ່ຈະງ່າຍ ເນື້ອໃນບໍ່ໄດ້ໃສ່ ລຽງຫົວຂໍ້ນີ້ມີເນື້ອໃນຄົບຖ້ວນ ເຈັດຫ້ອງມີແຕ່ຕາລາງ UBD ມີເນື້ອໃນລະ ແຕ່ວ່າ UBD ນີ້ ຫຼືວ່າລຽງຫົວຂໍ້ ຖ້າຫາກວ່າເຮົາຍັງບໍ່ແໜ້ນເນື້ອໃນ ອັນນັ້ນມັນເປັນປະໂຫຍດສຳລັບຄູທີ່ຍັງບໍ່ແໜ້ນ. ສຳລັບຄູທີ່ແໜ້ນແລ້ວ ຈະເຫັນວ່າ OBE ນີ້ຄັກທີ່ສຸດ ແຕ່ງບົດສອນງ່າຍ. OBE ນີ້ເປັນເຈ້ຍທີ່ໃຊ້ໄວ້ໃຫ້ຂ້ອຍອອກແບບກິດຈະກຳຊື່ໆ. ແມ່ນ ບົດຮຽນມັນມີ ຂ້ອຍຂຽນກິດຈະກຳອອກມາຊື່ໆໃນເຈ້ຍ ພໍ ບົດຮຽນນີ້ແມ່ນເຮົາຕ້ອງມີ ບົດຮຽນເຮົາມີຢູ່ໃນຫົວ ເຮົາມີຢູ່ໃນບ່ອນອື່ນເນາະ. ອົງປະກອບຂອງບົດສອນແບບ OBE ໃຫ້ຫົວໜ້າທີມງານໄປກວດ ຖ້າຫາກເຂົາເຈົ້າເອົາບົດສອນແບບນີ້ໃຫ້ກວດ ບົດສອນແບບໃດໃຫ້ກວດກໍໃຫ້ກວດ ແຕ່ວ່າແບບ OBE ໃຫ້ໄປຕາມນີ້. ອັນທີໜຶ່ງ ອັນນີ້ແມ່ນໂຄງນີ້ໄວ້ໃຫ້ແລ້ວ ໃຫ້ມີໃຫ້ແດ່ເນາະ. ອັນນີ້ແມ່ນອົງປະກອບຂອງບົດສອນ OBE ມີ ໜຶ່ງ ຈຸດປະສົງ, ສອງ ຜູ້ໄດ້ຮັບ, ສາມ ອຸປະກອນ ຫຼືວ່າສື່, ສີ່ ວິທີການສອນ, ຫ້າ ແມ່ນຕົວປະເມີນ. ນີ້ແມ່ນອັນໃສ່ຕື່ມຊື່ໆເນາະ. ຄືຈຸດປະສົງນີ້ ຊິເວົ້າໃຫ້ຟັງ ຈຸດປະສົງນີ້ ຈຸດປະສົງນີ້ ມັນແມ່ນຫຍັງລະ? ມັນຢູ່ນີ້ປະ? ບໍ່ ອັນນັ້ນ ສຸກັນເອົານັ້ນໄປ ສຸກັນເອົາ ເບິ່ງນະ ຈຸດປະສົງນີ້ມີຢູ່ສອງສ່ວນ. ຈຸດປະສົງກໍຄືສິ່ງທີ່ເຮົາຈະຂຽນລົງໄປນີ້ມີຢູ່ສອງສ່ວນ ເປັນຈຸດປະສົງຂອງບົດຮຽນເຮົາຫັ້ນ. ຈຸດປະສົງຂອງບົດຮຽນນີ້ອາດຈະແຕກຍ່ອຍອອກໄປສອງຢ່າງ. ຈຸດປະສົງທີ່ມີຢູ່ໃນປຶ້ມ ມີຢູ່ໃນຫຼັກສູດ ເປັນຈຸດປະສົງທີ່ເພິ່ນວາງໄວ້ແລ້ວວ່າ ການສອນນີ້ນະ ຢ່າໃຫ້ຫຼຸດນີ້ ລື່ນໄດ້. ຂະໜາດເຮົາມີຕົວລື່ນ ເອົາຈຸດປະສົງຂອງຄູໄປໃສ່ ໃນຈຸດປະສົງຂອງບົດຮຽນໃດ ຈຸດປະສົງຂອງຫຼັກສູດກັບຈຸດປະສົງຂອງຄູທີ່ຢາກລື່ນ. ສອງ ໃນຕຳແໜ່ງຂອງຈຸດປະສົງ ໃຫ້ເບິ່ງຈຸດປະສົງຂອງວິທີການສອນ. ເຫັນບໍ່? ເຮົາໄດ້ຝຶກອົບຮົມບໍ່? ມີ 15 ວິທີການສອນ ສາມໂມດຸນ 15 ວິທີການສອນ. ອັນນີ້ນີ້ແມ່ນໄດ້ຍິນເນາະ ໄດ້ຍິນ. ເປັນຫຍັງຄືວ່າມີຫຼາຍວິທີການສອນແທ້? ຍ້ອນວ່າແຕ່ລະວິທີການສອນມັນຈະມີຈຸດປະສົງໃນການພັດທະນາທັກສະນັກຮຽນແຕກຕ່າງກັນ. ນີ້ຄືຈຸດປະສົງຂອງບົດສອນ. ແຕ່ລະບົດ ແຕ່ລະວິທີຈະມີຈຸດປະສົງໃນການພັດທະນານັກຮຽນແຕກຕ່າງກັນໄປ. ພະຍາຍາມສຶກສາເບິ່ງດີໆເນາະ. ເພາະສະນັ້ນແລ້ວຈຸດປະສົງເນີ້ຍ ພະຍາຍາມໃຫ້ໃສ່ຈຸດປະສົງຂອງບົດຮຽນ ຈຸດປະສົງຂອງວິທີການສອນ. ໂຕນີ້ນີ້ ຄູເຮົາຈະແຕ່ງບົດສອນແບບ OBE ໄດ້ ຄູເຮົາຈຳເປັນຕ້ອງໄດ້ຮຽນຮູ້ລົງເລິກ ເຂົ້າໃຈວິທີການສອນແຕ່ລະແບບ ວ່າລັກສະນະສະເພາະຂອງການສອນແບບນີ້ແມ່ນຫຍັງ. ຜູ້ທີ່ຄົ້ນຄິດວິທີການສອນແບບນັ້ນນີ້ ມີຈຸດປະສົງຢາກສ້າງອີ່ຫຍັງແກ່ຜູ້ຮຽນ ເຂົ້າໃຈບໍ່? ຄືນະ ແຕ່ລະວິທີການສອນຈະແຕກຕ່າງກັນໄປ ແລະ ຂັ້ນຕອນການໄປກໍຈະແຕກຕ່າງ. ການສອນແບບນີ້ ວິທີນີ້ຕ້ອງໄປແບບນີ້ເດີ ແລ້ວໃຫ້ນັກຮຽນເຮັດນີ້ ແລ້ວໃຫ້ນັກຮຽນເຮັດນີ້ ມັນວາງໃຫ້ເຮົາເບິດເລີຍ. ເຮົານີ້ເຮົາບໍ່ຕ້ອງຄິດ ເຮົານີ້ເຮົາບໍ່ຕ້ອງຄິດ ໃຫ້ພຽງແຕ່ໄປທຳຄວາມເຂົ້າໃຈກ່ອນຊື່. ເຊິ່ງໂຕນີ້ນີ້ແມ່ນໂຮງຮຽນເຮົາມີແຜນຝຶກໃຫ້ຄູຢູ່ແລ້ວໃນໄລຍະສົກຮຽນນີ້. ຖ້າຫາກວ່າບໍ່ມີພາກສ່ວນອື່ນມາຫຍຸ້ງ ມັນກໍຊິໄດ້ໄປຕາມນັ້ນ. ວິທີການສອນແບບນີ້ແບບນີ້ ປີໜ້ານີ້ເຮົາຊິໄດ້ຮູ້ເບິດແຫຼະ ແລະ ຂໍໃຫ້ເຊື່ອວ່າເຮົາຈະມີຄວາມເຂົ້າໃຈຫຼາຍທີ່ສຸດກ່ຽວກັບວິທີການສອນແຕ່ລະແບບ ບໍ່ຄືການຝຶກອົບຮົມຢູ່ໃນບ່ອນອື່ນໆນະ. ນີ້ແຫຼະນີ້ ຈຸດປະສົງກັບຜົນໄດ້ຮັບນີ້ຈະມີເນື້ອໃນຄືກັນ. ດຽວຈັກໜ້ອຍຈະໃຫ້ເບິ່ງຕົວຢ່າງ ອາຈານຢາດ ອາຈານຄອນ ອາຈານສອນແມ່ນເບິ່ງແລ້ວ ເຫັນແລ້ວ. ຈຸດປະສົງກັບຜົນໄດ້ຮັບຈະມີເນື້ອໃນຄືກັນ ແຕ່ປ່ຽນຄຳເວົ້າໜ້ອຍໜຶ່ງຊື່ໆ. ຈຸດປະສົງວາງໄປແບບໃດ ຜົນໄດ້ຮັບເຮົາກໍຢາກໄດ້ແບບນັ້ນຊື່ໆນະ. ຜົນຄາດວ່າຈະໄດ້ຮັບເນາະ. ຕໍ່ໄປລະແມ່ນອຸປະກອນ ຫຼືວ່າສື່ການສອນ ສິ່ງທີ່ເຮົາຈະໃຊ້ຊ່ວຍເຮົາເພື່ອໄປຈັດກິດຈະກຳໃຫ້ມັນອອກເປັນ active learning ໄປຈັດກິດຈະກຳເພື່ອໃຫ້ນັກຮຽນເກີດການຮຽນຮູ້. ອັນນີ້ບໍ່ໜ້າຈະມີບັນຫາ. ມັນຈະມີບັນຫາຢູ່ຂັ້ນນີ້ ຄູເຮົານີ້ ຂັ້ນການໃຊ້ວິທີສອນ ເອ ຈະເລືອກວິທີໃດດີນໍ? ຄວາມຈິງມັນບໍ່ຍາກ ຖ້າຫາກເຮົາຮູ້ທຸກໆວິທີ ແລ້ວເຮົາໄປເບິ່ງວ່າບົດຮຽນນີ້ເຮົາຢາກໃຫ້ນັກຮຽນໄດ້ຫຍັງ ເບິ່ງທີ່ຈຸດປະສົງ. ຈຸດປະສົງກ່ຽວກັບວິທີການສອນ ເຮົາຢາກຝຶກອີ່ຫຍັງນັກຮຽນ ເຮົາກໍເອົາອັນນັ້ນຊື່ໆ ເທົ່ານີ້ໄດ໋ເນາະ. ມີແຕ່ວ່າໄປເບິ່ງ ຄືຜູ້ກ່ຽວນີ້ກໍຍັງບໍ່ໄດ້ຮູ້ເບິດທຸກຢ່າງດອກ ບໍ່ໄດ້ຮູ້ເບິດທຸກຢ່າງ. ຕໍ່ໄປເລີຍໃຫ້ໃສ່ຕົວວັດປະເມີນຜົນນຳແດ່. ເຮົາສອນແບບນີ້ ເຮົາຊິວັດແບບໃດ ເພື່ອທີ່ຈະໄປເບິ່ງຄືນວ່າເຮົາບັນລຸບໍ່ຕາມຈຸດປະສົງ ຫຼືວ່າຜົນທີ່ໄດ້ຮັບທີ່ເຮົາວາງໄວ້ ຜົນທີ່ເຮົາຄາດວ່າຈະໄດ້ຮັບນີ້ ມັນໄດ້ບໍ່? ປະເມີນ ໄປວັດເບິ່ງວ່າໄດ້ບໍ່? ວັດເບິ່ງວ່າມັນໄດ້ບໍ່ເນາະ ແລ້ວປະເມີນຈາກຫັ້ນວ່ານັກຮຽນໄດ້ສ່ຳໃດເນາະ. ອັນນີ້ແມ່ນໂຄງຮ່າງຂອງບົດສອນແບບ OBE ເນາະ. ອັນນີ້ແມ່ນຕົວຢ່າງ ອັນນີ້ແມ່ນຕົວຢ່າງ ເບິ່ງເດີ ຕົວຢ່າງນີ້ໄດ໋ນີ້. ບົດສອນ OBE ວິຊາຂັ້ນຮຽນ ບໍ່ແມ່ນຊັ້ນຮຽນເດີ ຂັ້ນຊັ້ນ ແລະ ແບ່ງເປັນປະຖົມ ອະນຸບານ ມັດທະຍົມ. ຂັ້ນຮຽນ ສອນໂດຍ ບົດ ເວລາ ຈຸດປະສົງ. ເບິ່ງທີ່ຈຸດປະສົງ ສັງເກດລະຫວ່າງຈຸດປະສົງກັບຜົນໄດ້ຮັບ. ໂອ້ ເຫັນຢູ່ບໍ່? ເຫັນຢູ່ ຄ່າວ ໆ ເຫັນຢູ່ບໍ່? ຈຸດປະສົງນີ້ຄື ອັນທີໜຶ່ງ ບອກຄວາມໝາຍຂອງຄວາມອື້ງຕຶ້ງ. ຜົນໄດ້ຮັບແມ່ນຫຍັງ? ຈຸດປະສົງນີ້ ເພື່ອໃຫ້ນັກຮຽນສາມາດບອກຄວາມໝາຍຂອງຄວາມອື້ງຕຶ້ງ. ຜົນໄດ້ຮັບ ນັກຮຽນສາມາດບອກຄວາມໝາຍຂອງຄວາມອື້ງຕຶ້ງ. ນີ້ຄືສິ່ງທີ່ເຮົາຄາດວ່າຈະໄດ້ຮັບ ຄືນັກຮຽນສາມາດບອກຄວາມໝາຍຂອງຄວາມອື້ງຕຶ້ງ. ເພາະຈຸດປະສົງຂອງຂ້ອຍແມ່ນນີ້ ນີ້ນະເນາະ ມັນຈະເປັນຈັ່ງຊັ້ນ. ລອງເບິ່ງຕົວທີສອງອີກ ເພື່ອໃຫ້ນັກຮຽນສາມາດບອກຄວາມໝາຍຂອງມວນສານ ແລະ ມວນສານຈຳພວກຂອງທຸກ. ຜົນໄດ້ຮັບກໍຄື ນັກຮຽນສາມາດບອກຄວາມໝາຍຂອງມວນສານ ແລະ ມວນສານ. ເຫັນພາບເນາະ? ຢາກນອນແລ້ວ. ສື່ການສອນ ອຸປະກອນ ຫຼື ສື່ການສອນ ປຶ້ມແບບຮຽນ ຕຸກນ້ຳສອງຕຸກ ອີ່ຫຍັງທີ່ຈະໃຊ້ ໃສ່ໄປ. ຄືເຮົາມີໃນຫົວຢູ່ແລ້ວ ຂ້ອຍຊິເຮັດອີ່ຫຍັງ ໃສ່ໄປນີ້ ຕຸກນ້ຳສອງຕຸກ ຕຸກໜຶ່ງບັນຈຸນ້ຳເຕັມ ຕຸກໜຶ່ງ ຜູ້ໃດ ເຫັນບໍ່? ຈອກນ້ຳໃສສາມໜ່ວຍ ເກືອ ນ້ຳຕານ ອີ່ຫຍັງຕ່າງໆ. ວິທີການສອນບາດນີ້ ໂຕນີ້ຄິດວ່າບໍ່ໜ້າຈະມີບັນຫາ. ໜຶ່ງ ສອງ ສາມ ຈຸດປະສົງ ຜົນໄດ້ຮັບ ອຸປະກອນ ບໍ່ໜ້າຈະມີບັນຫາ. ມາເບິ່ງວິທີການສອນເດີ. ວິທີການສອນນີ້ ຢ້ານຄູເອົາໃສ່ບໍ່ເປັນ. ຄືສຳລັບບົດທີນີ້ນີ້ ອາດຈະມີປະມານຫ້າຫົວຂໍ້ໃຫຍ່. ວິທີການສອນເບິ່ງເດີ ວິທີການສອນ ໃຊ້ວິທີການສອນແບບຄິດເອງເປັນຄູ່ແລກປ່ຽນ. ສົມມຸດມີຫ້າຫົວຂໍ້ ເຈົ້າຢາກໃສ່ຫ້າວິທີ ເຈົ້າກໍຂຽນໃສ່ມັນເບິດ ໃນຕຳແໜ່ງວິທີການສອນນະ ຫົວຂໍ້ໃຫຍ່ນີ້ ຂ້ອຍຊິໃສ່ຫ້າວິທີຢູ່ໃນຫັ້ນ ໃສ່ເບິດ. ແລ້ວບາດນີ້ມາຫົວຂໍ້ທີໜຶ່ງຂອງບົດຮຽນ ຫົວຂໍ້ທີໜຶ່ງ ເຮົາໃສ່ຄຳວ່າກິດຈະກຳທີໜຶ່ງ. ກິດຈະກຳທີໜຶ່ງ ຈຸດປະສົງຂອງກິດຈະກຳທີໜຶ່ງແມ່ນອີ່ຫຍັງ? ໃສ່ໄປ ກະດຶງມາຈາກຕົວເທິງນັ້ນແຫຼະ ເອົາອອກມາອີກ ດຶງມາຈາກຕົວເທິງນັ້ນແຫຼະ ຈະດີກວ່າ ດີກວ່າ. ເຮົາໄປເບິ່ງ ເຮົາເຫັນງ່າຍ ຜູ້ກວດເຫັນງ່າຍ ເຮົາເບິ່ງ ເຮົາເຫັນງ່າຍນັ້ນແຫຼະເນາະ. ຖາມວ່າບໍ່ໃສ່ຈຸດປະສົງໄດ້ບໍ່? ໄດ້ຄືກັນ ແຕ່ຖ້າໃສ່ ຂ້ອຍຄິດວ່າມັນດີກວ່າ. ເອື້ອຍນະ ກຳລັງຄິດໄປຮອດອັນໂຄງຮ່າງການແຕ່ງບົດສອນເກົ່າ ທີ່ຕອນເອື້ອຍຮຽນ ເບິ່ງມັກໂຫ ມັນເປັນແນວນີ້ ມັນຈະມີຢູ່ເຈັດຫ້ອງ ແຕ່ຕອນເອື້ອຍຈົບໃໝ່ໆພຸ້ນແຫຼະ ມີຢູ່ເຈັດຫ້ອງ. ໂດຍ ອັນນີ້ມັນຈະເວົ້າເຖິງຈຸດປະສົງ ອັນນີ້ມັນຈະເວົ້າເຖິງເນື້ອໃນ ນ ເດີ ອັນນີ້ແມ່ນເວົ້າເຖິງອຸປະກອນ ອັນນີ້ເວົ້າເຖິງເວລາ ອັນນີ້ກິດຈະກຳການຮຽນການສອນ ອັນນີ້ແມ່ນປະເມີນ. ເອື້ອຍຄິດຫາໂຕນີ້ເລີຍ ໂຕນີ້ນະ ອັນນີ້ຈຸດປະສົງແມ່ນບໍ່? ໃຫ້ນັກຮຽນສາມາດ ຂຽນມາ ແລ້ວກິດຈະກຳມັນຕ້ອງສອດຄ່ອງກັບໂຕນີ້ ແບບເຈັດຫ້ອງ ແບບເຈັດຫ້ອງ ແບບເຈັດ ອັນເປັນວ່າໂຕນີ້ເປັນຕາຕະລາງໂຄງຮ່າງບົດສອນຂອງປະຖົມ. ອັນນີ້ນີ້ເຮັດຍາກ ອັນນີ້ເຮັດຍາກ ບໍ່ ແຕ່ວ່າມັນມີອີ່ຫຍັງສອດຄ່ອງມັນຄັກ ແຕ່ວ່າມັນເຮັດຍາກເວລາເຮົາໃສ່ຕາຕະລາງ. ອັນນີ້ແມ່ນອັນນີ້ບໍ່ ເນື້ອໃນແມ່ນອັນນີ້ ອຸປະກອນໃຊ້ອັນນີ້ ເວລາໃຊ້ເທົ່ານີ້ ກິດຈະກຳແມ່ນອັນນີ້ ປະເມີນຈາກອັນນີ້. ນີ້ນະ ມັນລະລຽງໄປເລີຍ. ຄວາມຈິງລັກສະນະຂອງມັນກະຄ້າຍໆ ຖ້າເຮົາຈະໃສ່ແບບຂອງເຮົາໄດ໋ ແຕ່ວ່າເຮົາມາເປັນລຽງ ເພາະວ່າຖ້າເຮົາໃສ່ຕາມຕາລາງນີ້ນະ ຈຸດປະສົງຢູ່ນີ້ ຫວ່າງຍາວ ກິດຈະກຳຍາວ ມັນເປັນຈັ່ງຊັ້ນ ຄືຈຸດນີ້ເດີ ເບິ່ງເດີ ຈຸດນີ້ນະ ໃນກິດຈະກຳທີໜຶ່ງນີ້ນະ ເຮົາຊິໃສ່ຈຸດປະສົງມາໃສ່ຢູ່ນີ້ຕື່ມກະໄດ້ ຫຼືຖ້າບໍ່ໃສ່ ຕັດອອກກະໄດ້ ເພາະເຮົາວາງໄວ້ຢູ່ເທິງແລ້ວ ຊີ້ນະ. ແຕ່ຖ້າເຮົາໃສ່ ເຮົາຊິໄດ້ເຫັນເລີຍວ່າຂໍ້ນີ້ນະ ຂ້ອຍຢາກໃຫ້ນັກຮຽນໄດ້ອັນນີ້ນະ ຜົນໄດ້ຮັບຕ້ອງເປັນຈັ່ງຊີ້ນະ ແລະ ສື່ການສອນຂ້ອຍຈະໃຊ້ສ່ຳນີ້ ແຍກອອກມາຈາກຫຼາຍໆອັນທີ່ຂ້ອຍເວົ້າໄປນີ້ ຊີ້ນະ ເນາະ. ຂ້ອຍໃຊ້ການສອນແບບໃດນີ້? ຂ້ອຍຊິດຶງໂຕນີ້ມາໃຊ້ ການສອນຂອງຂ້ອຍນີ້ ກິດຈະກຳໂຕນີ້ນີ້ ນີ້ນະ ອັນນ່າ ວິທີການສອນນີ້ ຂ້ອຍໃຊ້ໂຕນີ້ ຂ້ອຍໃຊ້ໂຕນີ້ ວິທີການສອນແບບ Think Pair Share ຄິດເອງ ເປັນຄູ່ແລ້ວກໍແລກປ່ຽນນີ້ນະ ມັນຈະມີສາມຂັ້ນຕອນເທົ່ານັ້ນ ເຫັນບໍ່? ຂັ້ນຕອນໃນການສອນນີ້ນະ ມັນຈະໄປສາມຂັ້ນຕອນຕາມວິທີການສອນ. ມັນບໍ່ແມ່ນວ່າຕ້ອງເລີ່ມຕົ້ນຈາກກ່ອນອື່ນບົດຮຽນເກົ່າເຂົ້າສູ່ບົດຮຽນໃໝ່ໃດ ແມ່ນບໍ່? ມັນຈະເປັນຈັ່ງຊັ້ນເນາະ. ຖ້າຫາກວ່າເຮົາໃຊ້ການສອນແບບໃໝ່ ຢ່າງເຊັ່ນ ບໍ່ແມ່ນ Think Pair Share ເຮົາໃຊ້ການສອນແບບສົນທະນາກຸ່ມຍ່ອຍ ມັນອາດຈະມີສີ່ຂັ້ນຕອນ ຫ້າຂັ້ນຕອນ ໄປຕາມນັ້ນ ເພື່ອທີ່ຈະໄດ້ບັນລຸຈຸດປະສົງຂອງວິທີການສອນ ບັນລຸຈຸດປະສົງຂອງເນື້ອໃນບົດຮຽນຊີ້ນະເນາະ. ມາເບິ່ງຕົວຢ່າງການຈັດການຮຽນການສອນແບບ Think Pair Share. Think Pair Share ຄື ອັນທີໜຶ່ງນີ້ ເຂົາເຈົ້ານີ້ໃຫ້ນັກຮຽນຄົ້ນຄິດຊີ້ນະ. ອັນທີສອງ ຫຼັງຈາກຄົ້ນຄິດແລ້ວຂຽນອອກໄປ ຕອບກັບບັນຫາທີ່ຄູຕັ້ງມາ ຕອບກັບບັນຫາທີ່ຄູຍົກມາ ຄົ້ນຄິດແລ້ວກໍຂຽນ. ຄົ້ນຄິດ ນັກຮຽນຄົ້ນຄິດເອງ ຄິດຫຍັງກໍຂຽນໄປ. ຂັ້ນຕອນທີສອງ ຂັ້ນຕອນທີສອງແມ່ນ Pair. Pair ໝາຍເຖິງເອົາມາລົມ. ໂອ້ ຂ້ອຍເຫັນວ່າຊີ້ນະ ເຈົ້າເດ ແລກປ່ຽນສອງຄົນກໍ ອັນນີ້ແມ່ນ Pair ເປັນຄູ່ Pair ເປັນຄູ່. ຕົວທີສາມແມ່ນແລກປ່ຽນ ແລກປ່ຽນຄືຄູ່ໜຶ່ງນີ້ນະ ໄປແລກປ່ຽນກັບຄູ່ອື່ນ ເຫັນດີຈັ່ງຊີ້ແຫຼະ ຂ້ອຍນີ້ເຫັນດີຈັ່ງຊີ້ນະ ແຕ່ຄູ່ເຈົ້ານີ້ ແລ້ວໃນຂະນະທີ່ແລກປ່ຽນໃນຫ້ອງນີ້ນະ ຄູກໍຕ້ອງຈົດໄວ້ ແລ້ວມັນຈະກາຍເປັນບົດຮຽນທີ່ນັກຮຽນຄິດເອງ. ແຕ່ຖ້າມັນອອກນອກຫຼາຍ ຕໍ່ມັນເຂົ້າມາ ຄູອາດຈະປະກອບສ່ວນໃສ່ສຳລັບຄູນີ້ນະ ນີ້ນະ ຕົວໃດກາຍຕັດອອກ ຕົວໃດບໍ່ພໍ. ອັນນີ້ແມ່ນຕົວຢ່າງ ອັນນີ້ແມ່ນຕົວຢ່າງເນາະ. ອັນນ່າ ເບິ່ງຈາກນີ້ຈະເຫັນວ່າ ເຮີ້ຍ ມັນມີຄາດໝາຍຄຳຕອບ ເຫັນບໍ່? ຄາດໝາຍຄຳຕອບທີ່ຄູຈະໄປສອດໃສ່ ທີ່ຄູຈະໄປສອດໃສ່ ມັນມີຄາດໝາຍຄຳຕອບ ດີໄດ໋ ມີຄາດໝາຍຄຳຕອບ. ອັນນີ້ນີ້ເອົາມາຈາກໃສ? ເອົາມາຈາກປຶ້ມຄູ່ມື. ວິຊາໃດ ຂັ້ນໃດທີ່ມີປຶ້ມຄູ່ມືຄູແບບໃໝ່ ການແຕ່ງບົດສອນແບບນີ້ຈະເປັນເລື່ອງງ່າຍ. ເຮົາພຽງແຕ່ຢາກເສີມຕົວໃດລະໃຫ້ເສີມ ຢາກປ່ຽນວິທີການສອນສາມາດປ່ຽນໄດ້ ບໍ່ຈຳເປັນຕ້ອງຕາມ ແຕ່ວ່າມັນຈະເປັນໂຄງໃຫ້ມັນຊິງ່າຍ ຄືປະຫວັດສາດ ມ.4 ມ.7 ບໍ່ມີກໍຊິຫຍຸ້ງແດ່ ແຕ່ຖ້າເຮົາມີ ເຮົາຮູ້ວ່າ ເຮີ້ຍ ການແຕ່ງບົດສອນນີ້ເຮັດຈັ່ງຊີ້ນະ ເຮົາກໍສາມາດເອົານັ້ນໄປປະກອບໄດ້ ເຮັດໄດ້ຄືກັນ ເຮັດໄດ້ທຸກວິຊາເນາະ. ມີຄາດໝາຍການຕອບໄດ໋ ກໍຄືເຮົາຍົກບັນຫາເນາະ ຍົກບັນຫາຊັ້ນລະ ຄູນຳ ນີ້ເຫັນບໍ່? ໃນຂັ້ນຕອນການຄົ້ນຄິດນີ້ ຄູນຳພານັກຮຽນສົນທະນາກ່ຽວກັບປາກົດການຕົວຈິງ ໂດຍໃຊ້ຄຳຖາມດັ່ງນີ້ ເຫັນບໍ່? ຂັ້ນຕອນໃຫ້ນັກຮຽນຄິດ ຫຼັງຈາກເຮົາໃຊ້ຄຳຖາມໃຫ້ນັກຮຽນຄິດ ແຕ່ເຮົາກໍມີຄາດໝາຍຄຳຕອບໄວ້ແລ້ວ ຄຳຕອບຊິປະມານນີ້ເດີ ຖ້ານັກຮຽນຕອບອອກຢ່າງນີ້ ແຕ່ມັນຖືກ ກໍເອົາຂອງເຂົາໃຫ້ ຖ້ານັກຮຽນຕອບອອກນອກຫຼາຍ ເຮົາເສີມໃສ່ອາຈານ ຈັ່ງຊີ້ເດ້ ມັນກໍຊິໄດ້ຢູ່ຕົວດຽວ ຊິປະມານນັ້ນເນາະ. ອັນນີ້ແມ່ນຕົວຢ່າງເນາະ ຕົວຢ່າງ ຂັ້ນໂຕປະເມີນ ປະເມີນນີ້ກະ ເຮົາກະປະເມີນໃນແບບ ຢາກຮູ້ອີ່ຫຍັງເຮົາກະປະເມີນໃສ່ໄປ ແຕ່ວ່າຄຳຖາມປະເມີນໃຫ້ລະວັງທີ່ສຸດ ພະຍາຍາມໃຫ້ເປັນຄຳຖາມທີ່ດີແດ່ ຄຳຖາມທີ່ເຮັດໃຫ້ນັກຮຽນໄດ້ຄົ້ນຄິດນຳແດ່ເນາະ. ອັນນີ້ແມ່ນຕາລາງປະເມີນ ໂຕນີ້ແມ່ນປະເມີນ ອັນນ່າ ປະເມີນວ່າເຂົາເຈົ້າບັນລຸ ອັນນ່າ ຈຸດປະສົງຂອງວິທີການສອນນີ້ບໍ່? ວິທີການສອນນີ້ແມ່ນຫຍັງ? ນັກຮຽນເຂົ້າໃຈເນື້ອຫາບໍ່? ການສົນທະນາຮ່ວມກັນກັບຄູ່ ນັກຮຽນເປັນຈັ່ງໃດ? ນີ້ເຫັນບໍ່? ມີສ່ວນຮ່ວມຫຼາຍບໍ່? ນັ້ນໂນ່ນນີ້ ເຫັນບໍ່? ອັນນີ້ແມ່ນຮູບຣິກ ຫຼືວ່າເກນປະເມີນ ປະເມີນວ່າເຂົາເຈົ້າບັນລຸຈຸດປະສົງຂອງ ບັນລຸຈຸດປະສົງຂອງວິທີສອນນີ້ບໍ່. ແຕ່ວ່າໂຕນີ້ນີ້ປະເມີນເນື້ອໃນຍັງບໍ່ໄດ້ໄດ໋ ປະເມີນເນື້ອໃນບົດຮຽນບໍ່ໄດ້ໄດ໋ນີ້ ໂຕນີ້ນີ້ເນາະ ເນື້ອໃນບົດຮຽນເຮົາຕ້ອງໃສ່ປະເມີນຕ່າງຫາກອີກ ຂໍ້ໜຶ່ງ ສອງ ສາມ ອັນນີ້ປະເມີນວ່າເຂົາເຈົ້າບັນລຸວິທີການສອນນີ້ບໍ່ ທີ່ເຮົາຢາກໃຫ້ໄດ້ຕາມວິທີ ເພາະວ່າວິທີການສອນມັນຈະມີຈຸດປະສົງຂອງມັນເດ້ ມັນຈະບັນລຸຕາມ ເບິດປະມານນີ້ ທີ່ຢາກໃຫ້ຄູເຮົາສອງສາມຄົນຮູ້ ກໍຊິມີປະມານນັ້ນແຫຼະເນາະ.